ກົມໃຫຍ່ສັນຕິບານ ກະຊວງປ້ອງກັນຄວາມສະຫງົບ ໄດ້ຈັດກອງປະຊຸມສະຫຼຸບການຈັດຕັ້ງປະຕິບັດໂຄງການພັດທະນາລະບົບລົງທະບຽນຜູ້ພັກເຊົາຂອງບຸກຄົນພາຍໃນ ແລະ ຕ່າງປະເທດ ຕາມສະຖານທີ່ພັກແຮມໃນຂອບເຂດທົ່ວປະເທດ ໂດຍການເຂົ້າຮ່ວມຂອງທ່ານນາງ ດາລານີ ພິມມະວົງສາ ຮອງລັດຖະມົນຕີຜູ້ຊີ້ນຳວຽກງານທ່ອງທ່ຽວ ກະຊວງວັດທະນະທຳ ແລະ ການທ່ອງທ່ຽວ, ມີບັນດາຄະນະກອງເລຂາ, ຄະນະຮັບຜິດຊອບ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ພົນຈັດຕະວາ ສາຍສະໝິງ ສີວິໄລ ຮອງຫົວໜ້າກົມໃຫຍ່ສັນຕິບານ ກະຊວງປ້ອງກັນຄວາມສະຫງົບ ໄດ້ຜ່ານຂໍ້ຕົກລົງວ່າດ້ວຍການແຕ່ງຕັ້ງຄະນະຮັບຜິດຊອບໂຄງການ ພ້ອມທັງຜ່ານບົດສະຫຼຸບການຈັດຕັ້ງປະຕິບັດໂຄງການໃນໄລຍະຜ່ານມາ ແລະ ວາງທິດທາງແຜນການໃນຕໍ່ໜ້າ ເພື່ອຮັບປະກັນໃຫ້ແກ່ການຈັດຕັ້ງປະຕິບັດໂຄງການພັດທະນາລະບົບລົງທະບຽນພັກເຊົາຊົ່ວຄາວຂອງບຸກຄົນພາຍໃນ ແລະ ຕ່າງປະເທດ ຕາມສະຖານທີ່ພັກແຮມໃນທົ່ວປະເທດ ໃຫ້ມີຄວາມຮັບປະກັນທາງດ້ານວຽກງານວິຊາສະເພາະ, ມີຜົນສຳເລັດຕາມແຜນການ, ມີປະສິດທິພາບ ແລະ ປະສິດທິຜົນສູງ. ນອກນັ້ນຍັງໄດ້ສົມທົບກັບຄະນະຊີ້ນຳລວມພາກສ່ວນທີ່ກ່ຽວຂ້ອງ ແລະ ສະຖານທີ່ພັກແຮມ, ປະສານສົມທົບກັບພາກສ່ວນທີ່ກ່ຽວຂ້ອງແຕ່ສູນກາງຮອດທ້ອງຖິ່ນ ເພື່ອຄົ້ນຄວ້າຂຶ້ນແຜນການໃນການຈັດຕັ້ງປະຕິບັດໂຄງການໃນຂອບເຂດທົ່ວປະເທດ, ເຂົ້າຮ່ວມຕິດຕາມການລົງເຮັດບົດບັນທຶກສັນຍາໃນການຕິດຕັ້ງລະບົບຢູ່ຕາມສະຖານທີ່ພັກແຮມ, ຄຸ້ມຄອງ, ຕິດຕາມ, ກວດກາ ແລະ ສັງລວມຂໍ້ມູນສະຖິຕິແຂກເຂົ້າພັກເຊົາຢູ່ໃນລະບົບ, ພ້ອມສະຫຼຸບລາຍງານໃຫ້ໜ່ວຍງານທີ່ກ່ຽວຂ້ອງໃນການຕິດຕາມລົງທະບຽນຜູ້ພັກເຊົາຂອງສະຖານທີ່ພັກແຮມໃນແຕ່ລະວັນ.